ໂອເຄ ສະບາຍດີທຸກຄົນເດີ ມາຢູ່ກັບຊ່ອງແຈັກ PMC ຄືເກົ່າເນາະ. ມື້ນີ້ເອົາງົບ 20 ເດີທຸກຄົນເນາະ. ອໍເດີແລກທຸກຄົນ ໄປ 20 ເລີຍ ຂາຍທຸກຄົນ ຂາຍແຫຼະ. ສາເຫດທີ່ຂາຍເດ້ ມັນຍັງບໍ່ສາມາດຂຶ້ນທະລຸໂຊນນີ້ຂຶ້ນໄປຢູ່ ເສັ້ນມັນຄືຈະຕັດຂຶ້ນ ແຕ່ບໍ່ໄດ້ຕັດເນາະທຸກຄົນເນາະ. ອາຈານເລີຍເລືອກຂາຍໃນອໍເດີນີ້. ອໍເດີແລກອາຈານກໍໄປ 20 USDT ຄືເກົ່າເນາະ. ແນ່ນອນເນາະ ທຸກການເທຣດຂອງອາຈານ ອໍເດີແລກອາຈານມັກຈະອອກ ອໍເດີແລກຄືຈະ all in ເລີຍ all in ໄມ້ແລກ ແລ້ວຈັ່ງເພີ່ມໂອກາດໄປເລື້ອຍໆເນາະ. ຕະຫຼາດແບບນີ້ເນາະ ເສັ້ນຫາກໍຕັດຂຶ້ນເນາະ ອາຈານຈະຕາມຊື້ເລີຍ ມີໂອກາດຈະປັບເທຣນຂຶ້ນ ມີໂອກາດຈະປັບເທຣນຂຶ້ນເນາະ. ມາເບິ່ງວ່າງົບ 20 ຫຼຽນຂອງເຮົາເນາະ ອາຈານຈະປັ່ນໄປຮອດຈັກຫຼຽນ ຈັກເປີເຊັນທຸກຄົນ ມີແຕ່ລຸ້ນນຳກັນ. ໂອເຄ ໄມ້ແລກສ້າງກຳໄລໄດ້ເນາະທຸກຄົນເນາະ. ມາເບິ່ງອໍເດີທີສອງເນາະ ອໍເດີທີສອງເນາະ ອາຈານເຂົ້າໄປ 19 ເດີເນາະ 19 ເລີຍ ເພີ່ມໂອກາດນະ ຖ້າວິນມາຈະເພີ່ມໂອກາດເນາະ. ອັນນີ້ໂອກາດປັບເທຣນຂາຂຶ້ນນີ້ມີຫຼາຍເນາະ ມີຫຼາຍ ເພາະວ່າເສັ້ນມັນຫາກະຕັດຂຶ້ນທຸກຄົນ ເສັ້ນມັນຫາກະຕັດຂຶ້ນເນາະ. ອັນນີ້ຄືທິດສະດີໃນການວິເຄາະຂອງອາຈານເນາະ. ໂອເຄເນາະ ເສັ້ນຫາກະຕັດຂຶ້ນ. ໂອເຄ ອໍເດີນີ້ຕາມຊື້ບາດໜຶ່ງທຸກຄົນ ຊື້ບາດໜຶ່ງເລີຍເນາະ. ໂອເຄ ເສັ້ນມັນຫາກະຕັດຂຶ້ນເນາະ ມາເບິ່ງວ່າຈະວິນບໍ່. ແຕ່ວ່າອາຈານເຊື່ອວ່າທຸກຄົນໜ້າຈະເຂົ້າໃຈເນາະ ເວລາເສັ້ນມັນຕັດຂຶ້ນເນາະ ອາຈານໄດ້ສອນຫຼາຍໆເທື່ອແຫຼະ. ຊື້ບາດໜຶ່ງ ເສັ້ນມັນຕັດຂຶ້ນເນາະ ອາຈານສອນຫຼາຍໆເທື່ອ ເສັ້ນຕັດຂຶ້ນໃຫ້ທຸກຄົນຕາມຊື້ເລີຍນະ. ຖ້າເສັ້ນມັນຍັງບໍ່ທັນຫ່າງອອກຈາກກັນ ຖ້າມັນເລີ່ມຫ່າງອອກຈາກກັນ ໃຫ້ທຸກຄົນສວນເນາະ ຄືຂາຍເນາະທຸກຄົນເນາະ. ມາເບິ່ງອໍເດີນີ້ນຳກັນເນາະ ຫ້າ ສີ່ ໜ້າຈະວິນເນາະ ໜ້າຈະວິນ ບໍ່ມີບັນຫາເນາະ ສອງ ໜຶ່ງ ໂອເຄ ອໍເດີທີສອງສ້າງກຳໄລໄດ້ຄືເກົ່າເນາະທຸກຄົນເນາະ. ໂອເຄ ມາເບິ່ງອໍເດີທີສາມນຳກັນທຸກຄົນ. ອໍເດີທີສາມນະ ມີໂອກາດປັບເທຣນເນາະ ປັບເທຣນເປັນຂາຂຶ້ນເລີຍ ຂຽວໆໆໆ ງາມໆເນາະ ຄືມາເຈີຕະຫຼາດງາມໆແລ້ວເນາະ. ໂອເຄ ອໍເດີນີ້ໄປປະມານ 14 ເນາະ 14 ຫຼຽນໄປກ່ອນເນາະ 14 ຫຼຽນ. ອັນນີ້ຈະເປັນອໍເດີທີສາມເດີ ຈະເປັນອໍເດີທີສາມເນາະ. ຊື້ເລີຍ ຊື້ເລີຍທຸກຄົນ ແນ່ນອນເນາະ ຕ້ອງຊື້ ເພາະວ່າອາຈານເຫັນອາການແບບນີ້ ອາຈານເຫັນຫຼາຍໆເທື່ອເນາະ ເຫັນຫຼາຍໆເທື່ອ ເພາະວ່າອາການແບບນີ້ມີໂອກາດທີ່ຈະປັບເປັນເທຣນຂາຂຶ້ນເນາະ ເປັນເທຣນຂາຂຶ້ນເລີຍ. ມາເບິ່ງອໍເດີນີ້ນຳກັນທຸກຄົນ ອໍເດີນຳກັນ. ອັນນີ້ຈະເປັນອໍເດີທີສາມເດີ ໃນການເປັນເທຣນຂອງມັນເນາະ ມີໂອກາດຂຶ້ນໄປຕໍ່ຍາວໆ ຈົນກວ່າຈະຮອດເສັ້ນລາຄາສູງສຸດຄື 20,000 ເນາະ 22,110 ເນາະ ຄືສຸດເສັ້ນລາຄາສູງສຸດທີ່ອາຈານຕ້ອງການໃຫ້ມັນຂຶ້ນໄປຮອດເນາະ. ເບິ່ງວ່າຈະຂຶ້ນຮອດໄດ້ບໍ່? ຂຽວງາມໆຕອນນີ້. ໂອເຄທຸກຄົນ ໂອເຄ ວິນເນາະ. ອໍເດີນີ້ອາຈານເຫັນ ອາຈານບໍ່ໝັ້ນໃຈປານໃດນະ ເພາະວ່າເຫັນມັນຂຶ້ນໄປຕ່ຳຂອງປາຍໄສ້ທຽນຂອງແທ່ງລໍຖ້າໃນຖັດຫຼັງມາເນາະ ຖອຍຫຼັງມາໜ້ອຍໜຶ່ງເນາະ. ອໍເດີນີ້ອາຈານບໍ່ໝັ້ນໃຈປານໃດນະ ແຕ່ອາຈານກໍຈະໄປ 15 ເນາະ ບໍ່ໝັ້ນໃຈປານໃດ ແຕ່ຈະໄປ 15 ເດີ. ຂຶ້ນທະລຸແລ້ວ ໝັ້ນໃຈເລີຍທຸກຄົນ ກາຍເປັນໝັ້ນໃຈເລີຍເນາະ. ຂຶ້ນທະລຸໜ້ອຍໜຶ່ງ ຂຶ້ນທະລຸໜ້ອຍໜຶ່ງ. ໂອກາດທີ່ຈະຂຶ້ນຕໍ່ນີ້ມີ. ໂອເຄ ຊື້ເລີຍທຸກຄົນ ຊື້ເລີຍ. ເມື່ອກີ້ອາຈານເຫັນມັນຂຶ້ນໄປພຽງກັບແທ່ງໄສ້ປາຍໄສ້ທຽນນັ້ນ ອາຈານເລີຍວ່າບໍ່ໝັ້ນໃຈ ແຕ່ວ່າແທ່ງລໍຖ້ານີ້ຂຶ້ນທະລຸຂຶ້ນໜ້ອຍໜຶ່ງ ໝັ້ນໃຈທຸກຄົນ ເພີ່ມໂອກາດໝັ້ນໃຈ ເພາະວ່າມັນທະລຸແລ້ວເດ້ ມັນທະລຸ ຄືອາຈານໄດ້ຍົກຕົວຢ່າງຫຼາຍໆເທື່ອເນາະ ມັນມີແນວຕ້ານ ສົມມຸດມີຄົນລັດມັນ ມັນທະລຸໄປແລ້ວ ມັນກໍໄປສະບາຍແມ່ນບໍ່ທຸກຄົນເນາະ. ອໍເດີນີ້ມັນທະລຸໂຊນນີ້ຂຶ້ນໄປແລ້ວເນາະ ມັນທະລຸໂຊນນີ້ຂຶ້ນໄປແລ້ວ ມີໂອກາດທີ່ຈະຂຶ້ນຕໍ່ນີ້ຫຼາຍເນາະ. ໂອເຄ ຕອນນີ້ຂຶ້ນຂຽວງາມໆທຸກຄົນເນາະ ຂຶ້ນຂຽວງາມໆແລ້ວ. ໂອເຄ ນິ່ງໆ ໂອເຄ ສວຍງາມ. ອໍເດີທີສີ່ທຸກຄົນເນາະ. ອໍເດີທີຫ້ານີ້ບໍ່ໝັ້ນໃຈແລ້ວທຸກຄົນ ບໍ່ໝັ້ນໃຈແລ້ວ ເຫັນບໍ່ ມີການເທຂາຍລົງມາແລ້ວ ເທຂາຍລົງມາຈັ່ງຊີ້ ຈັ່ງໃດ? ອໍເດີນີ້ອາຈານບໍ່ໝັ້ນໃຈປານໃດເດີ ບໍ່ໝັ້ນໃຈປານໃດ. ອາຈານເຂົ້າໄປ 14 ຈຸດປາຍເນາະ ໄປປາຍມັນເດີ 14.6 ເນາະ. ໂອເຄ ອໍເດີນີ້ບໍ່ໝັ້ນໃຈປານໃດເດີທຸກຄົນເດີ ບໍ່ໝັ້ນໃຈ. ຕາມຊື້ເລີຍ ຕາມຊື້ອີກບາດໜຶ່ງທຸກຄົນ ເພາະວ່ານຳເທຣນໄປເນາະ ນຳເທຣນ ແຕ່ອາຈານສ່ຽງອໍເດີນີ້ ເຫັນບໍ່ ມັນຂຶ້ນບໍ່ທະລຸ ເຫັນບໍ່ ມີໂອກາດກັບໂຕໄດ້ ແທ່ງນີ້ກັບໂຕມາປິດແດງເນາະ. ມາເບິ່ງນຳກັນທຸກຄົນເນາະ ຈະຂຶ້ນຂຽວຕໍ່ໃຫ້ເຮົາໄດ້ບໍ່ເນາະ. ຂຶ້ນໄປເນາະ ອໍເດີທີຫ້າ ຂໍໃຫ້ໄມ້ຕິດເນາະ ຂໍໃຫ້ໄມ້ຕິດເນາະ. ອໍເດີນີ້ກໍບໍ່ໝັ້ນໃຈເນາະ ບໍ່ໝັ້ນໃຈປານໃດ ແຕ່ອາຈານກໍອອກເນາະ. ໜ້າຈະກັບໂຕເນາະ ອໍເດີນີ້ໜ້າຈະກັບໂຕເນາະ ເພາະວ່າສາເຫດທີ່ອາຈານກົດຊື້ເນາະ ເພາະອາຈານນຳເທຣນຂຶ້ນ ບໍ່ຢາກສວນເທຣນເນາະ. ເຖິງບໍ່ວິນກໍບໍ່ເປັນຫຍັງ ເຮົາຕາມເທຣນໄປເນາະ ແຕ່ອໍເດີນີ້ອາຈານກໍມັກຂາຍ ແຕ່ອາຈານບໍ່ສວນເທຣນເນາະ. ບໍ່ເປັນຫຍັງ ອໍເດີນີ້ເຮົາບໍ່ວິນເນາະ ຄືເຮົາບໍ່ໝັ້ນໃຈເນາະ. ຕໍ່ໄປເນາະ ໂອເຄ ອໍເດີຕໍ່ໄປອາຈານຈະເຂົ້າໄປ 30 ເລີຍທຸກຄົນ 30 ເລີຍເນາະ 30 ເລີຍ. ແນ່ນອນ ອັນນີ້ອາຈານວິເຄາະໄປໃນທິດທາງແຮງຂາຍເຂົ້າມາແຊກບາງຈັງຫວະຊື່ໆເນາະ. ໃຫ້ຂາຍມາແຊກບາງຈັງຫວະຊື່ໆ. ເຮົາມາຕາມເທຣນຕໍ່. ໂອ້ ແຮງຊື້ນີ້ຂຶ້ນຫຼາຍເດ້ທຸກຄົນ. ຂຶ້ນຫຼາຍເດ້ ຂຶ້ນເຕັມຄາຣາເບວເລີຍເນາະ ແທ່ງທຽນນີ້ເນາະ. ໂອເຄທຸກຄົນ ແນ່ນອນ ອໍເດີນີ້ຕາມຊື້ເລີຍ ຊື້ເລີຍ ແຮງຊື້ມາຫຼາຍແຮງລະເນາະ ມາຫຼາຍເນາະ. ໂອເຄ ແຮງຊື້ຍັງຊະນະຢູ່ທຸກຄົນ ອາຈານເຊື່ອທຸກຄົນນະ ແທ່ງຍາວທຸກຄົນອາດຈະສວນເນາະ. ແຮງຊື້ນີ້ຫຼາຍທຸກຄົນ ແຮງຫຼາຍນະ. ທຸກຄົນສັງເກດຍ້ອນຫຼັງມາກໍໄດ້ ເຫັນບໍ່ ແຮງຊື້ມັນເປັນເທຣນຂຶ້ນ ຍັງຫຼາຍ ແລະນີ້ພຸ່ງຂຶ້ນໄປ ແຮງຊື້ຍັງຫຼາຍທຸກຄົນ. ຕາມຊື້ອີກບາດໜຶ່ງເນາະ ຊື້ອີກບາດໜຶ່ງເນາະ ຈົນກວ່າຈະຮອດເສັ້ນລາຄາທີ່ອາຈານພໍໃຈ ອາຈານຈຶ່ງຈະກົດເຊລລົງມາ ຄືຂາຍລົງມານັ້ນເອງເນາະ. ຂຶ້ນງາມໆທຸກຄົນ ວິນງາມໆ ແລ້ວອໍເດີນີ້. ໂອເຄ ສີ່ ສາມ ສອງ ໜຶ່ງ ໂອເຄ ວິນງາມໆທຸກຄົນ. ໂອເຄນະ ນີ້ແຫຼະທຸກຄົນ ງົບນ້ອຍກໍສາມາດເປັນຮ້ອຍລ້ານໄດ້ທຸກຄົນ. ອີກອໍເດີສຸດທ້າຍທຸກຄົນ ອໍເດີສຸດທ້າຍເຮົາຈະສະຕັອບລັອສ ຄືຈັ່ງໃດກໍວິນ ອໍເດີນີ້ຈັ່ງໃດກໍວິນ. ຈຸດກັບໂຕເນາະ ຮອດຈຸດສູງສຸດທີ່ອາຈານພໍໃຈແລ້ວ ຄືທ່າໄມ້ຕາຍເລີຍເນາະ. ອາຈານຈະໄປ 18 ເນາະ 18.5 ຈຸດກັບໂຕແຫຼະ ຮອດເສັ້ນລາຄາອາຈານພໍໃຈ ແນ່ນອນຂາຍແມ່ນບໍ່ທຸກຄົນ? ແນ່ນອນຕ້ອງຂາຍເນາະ. ໂອເຄ ສະນັ້ນຂາຍເລີຍ ຂາຍເລີຍທຸກຄົນ ຂາຍເລີຍ ຮອດເສັ້ນລາຄາເນາະ ຮອດເສັ້ນລາຄາ. ແລ້ວຈຸດສູງສຸດທີ່ອາຈານໄດ້ຕີໄວ້ເນາະ ອາຈານໄດ້ຂີດເສັ້ນໄວ້ເນາະ ຄືຈຸດສູງສຸດເລີຍທີ່ອາຈານພໍໃຈແຫຼະ. ບໍ່ວິນບໍ່ເປັນຫຍັງ ອາຈານຈະຂາຍເນາະ ຄືຈັ່ງໃດກໍວິນສຳລັບອາຈານເນາະ ຄວາມໝັ້ນໃຈຂອງຕົວເອງເນາະ. ບໍ່ວິນບໍ່ເປັນຫຍັງ ແຕ່ວ່າອາຈານເຊື່ອຈັ່ງໃດຕ້ອງວິນເນາະ ເພາະເປັນເທຣນຂາຂຶ້ນ ແຮງຂາຍມາແຊກຈັງຫວະໜຶ່ງແລ້ວເນາະ ຈັງຫວະໜຶ່ງແລ້ວ ແລ້ວມັນຍັງເທຊື້ຂຶ້ນໄປຮອດຈຸດສູງສຸດຂອງມັນ ແນ່ນອນອາຈານຈະເທຂາຍໃນອໍເດີນີ້. ໂອເຄ ລົງມາ ລົງມາ ຈັ່ງໃດກໍວິນອໍເດີນີ້. ໂອເຄ ສະຕັອບລັອສທຸກຄົນ ສ້າງກຳໄລມາຈາກງົບ 20 ຫຼຽນທຸກຄົນ ສ້າງມາຫຼັກລ້ານທຸກຄົນເນາະ. ນີ້ເນາະ ຢາກໃຫ້ທຸກຄົນຕັ້ງໃຈສຶກສາ ໃຜທີ່ເຂົ້າມາໃນວົງການນີ້ເນາະ. ສຳລັບຄລິບນີ້ທຸກຄົນກໍຈະມີປະມານນີ້ເນາະ. ອາຈານກໍມີກຳໄລຢູ່ 16 ເນາະ 116 ເນາະ 116 ຫຼຽນເນາະ. ມາເບິ່ງສະເຕດເມັນເດີທຸກຄົນເດີ ເບິ່ງສະເຕດເມັນຂອງອາຈານ. ນີ້ກໍປະມານນີ້ທຸກຄົນ ນີ້ ງາມໆເລີຍ ແຄປໄວ້ກ່ອນເນາະ. ໂອເຄທຸກຄົນ ສຳລັບຄລິບນີ້ ບາຍບາຍເດີ.